ທີສອງຂອງບ່າວຕູນ ພີ່ນ້ອງເອີຍເນາະ. ເມື່ອກີ້ກະບ່າວໂກເພິ່ນອັບເດດຕັ້ງແຕ່ແລກພຸ້ນແຫຼະ ຕັ້ງແຕ່ເດີນທາງມາ ແມ່ນບໍ່ບ່າວໂກ? ແມ່ນ. ຕັ້ງແຕ່ເດີນທາງມາ ມາຮອດຮ້ານ ແລ້ວກະໄດ້ເລີ່ມກິນ ແມ່ນທາງຊ່ອງບ່າວໂກ. ຖ້າຜູ້ໃດຢາກເບິ່ງກະຢ່າລືມເຂົ້າໄປເບິ່ງທາງຊ່ອງບ່າວໂກເພິ່ນ ພີ່ນ້ອງເອີຍເນາະ. ຫຼັງຈາກນີ້ກະບ່າວຕູນຊິອັບເດດຕໍ່ ພີ່ນ້ອງ ກະຊິເບິ່ງວ່າທາງສອງສາວ ເລື່ອງສອງເຖົ້ານີ້ບໍ່ວ່າລະ ຊິເວົ້າແຕ່ສອງສາວຊະ ຊິເບິ່ງວ່າສອງສາວເພິ່ນຊິກິນໄດ້ຫຼາຍສ່ຳໃດ ແລ້ວກະຊິເບິ່ງວ່າມູນ ບໍ່ແມ່ນ ຊິເບິ່ງວ່າຄ່າໃຊ້ຈ່າຍທັງເບິດເທົ່າໃດ. ເອົ້າ ກ່ອນຊິເຂົ້າໄປຊົມກະກາບທັກທາຍສະບາຍດີ ແລ້ວກະສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ. ກະຍິນດີຕ້ອນຮັບຊ່ອງອາຕູນ Channel ຄືເກົ່າ ບໍ່ວ່າໃນໄທ ໃນລາວ ແລ້ວກະຕ່າງປະເທດເນາະ. ໄປ ປາດເນາະ ແມ່ນແຕ່ພວກກິນເກັ່ງ ພີ່ນ້ອງເອີຍ. ເອົາ ສະບາຍດີເບິດທຸກຄົນເລີຍເດີ ສະບາຍດີເດີເບິດທຸກຄົນເລີຍເດີ. ເນາະ ປາດ ນີ້ ຈົນ ແຕ່ກະສັງເກດເບິ່ງເລີຍພີ່ນ້ອງເອີຍ ຈົນດຳເລີຍນີ້. ແຕ່ວ່າເຮົາກິນໄດ້ດົນແລ້ວໄດ໋ ກິນນີ້. ໄປເອົາຈັກເທື່ອລະ ເອົານີ້ ຈື່ບໍ່ ໄປເອົານີ້ຈັກເທື່ອລະ? ສີ່. ເອົາສີ່ເທື່ອລະ. ເອົາຊຸດນີ້ສີ່ເທື່ອ ເອົາຊີ້ນນີ້ສີ່ເທື່ອ. ໂອ້ ຖືວ່າບໍ່ທຳມະດາ ສົມກັບການລໍຄອຍອີ່ຫຼີພີ່ນ້ອງເອີຍ. ສົມກັບການທີ່ບໍ່ໄດ້ກິນເຂົ້າເຊົ້າຈົນຮອດທ່ຽງ ຈົນມາແລງນີ້ແຫຼະ. ຕອນນີ້ເວລາກໍປະມານ 3 ໂມງ 3 ຫຼື 2 ໂມງນີ້ແຫຼະ 3 ບໍ່? 3 ໂມງພີ່ນ້ອງເອີຍ. ພີ່ນ້ອງ ກໍຖືວ່າໄດ້ກິນຢ່າງສົມໃຈພີ່ນ້ອງເອີຍ. ນ້ອງບອງ ນ້ອງອຳພອນນີ້ໄດ້ເຄີຍມາກິນຈັກເທື່ອລະ? ບໍ່? ສອງບໍ່? ແບບໄລ່ໃນຊີວິດເລີຍ ມາກິນຊີ້ນດາດຈັກເທື່ອ? ເອົານ້ອງບອງກ່ອນ ນ້ອງບອງຈັກເທື່ອກິນຊີ້ນດາດ? ສາມ. ນ້ອງອຳພອນເດ້? ສີ່ແລ້ວ. ສີ່ບໍ່ ຫຼື ສາມ? ສາມ. ສາມເນາະ. ນ້ອງອຳພອນເດ້? ບໍ່ຈື່ຫຼາຍ. ໂອ້ ສະແດງວ່າຫຼາຍແລ້ວ. ຜູ້ນີ້ບໍ່ຖາມກໍໄດ້ພີ່ນ້ອງເອີຍ ຜູ້ນີ້ຢູ່ກັບໃນເມືອງ ໜ້າຈະກິນຫຼາຍເທື່ອແລ້ວ ນັບບໍ່ຖ້ວນດອກຜູ້ນີ້ນະ. ໂອ້ ບໍ່ຫຼາຍເດ້. ກິນປະມານເຈັດແປດເທື່ອນີ້ແຫຼະ ປະມານ. ຖືວ່າມື້ນີ້ກໍເສຍໂກ້ຈ່າຍພີ່ນ້ອງເອີຍ. ເສຍໂກ້ເພິ່ນວ່າຊິຈ່າຍພີ່ນ້ອງເອີຍເນາະ. ເອົ້າ ກະບ່າວຕູນກະໄດ້ກິນເປັນທີ່ຮຽບຮ້ອຍແລ້ວພີ່ນ້ອງເອີຍ. ກະຜູ້ໃດໄດ້ເບິ່ງທາງຊ່ອງບ່າວໂກ້ກໍໜ້າຈະເຫັນພີ່ນ້ອງເນາະ. ນີ້ ໃສ່ ໂທ້ ມາເດີ ມາເດີ ພໍ່ແມ່ພີ່ນ້ອງເອີຍ ມາກິນເດີ. ໂອເຄ ມີແຕ່ບ່າວຕູນກໍຊິໄປຫາບ່ອນຕັ້ງກ້ອງກ່ອນຈັກໜ່ອຍພີ່ນ້ອງເນາະ. ຊິຈັບເລີຍກໍມັນຊິເມື່ອຍ ແລ້ວກໍບ່າວຕູນຢາກກິນເຂົ້າຈັກໜ້ອຍໜຶ່ງພີ່ນ້ອງເອີຍ. ໂອເຄ ພີ່ນ້ອງ ຮຽບຮ້ອຍ ຕັ້ງກ້ອງ. ຖ້າມີຄົນຍ່າງໄກຍ່າງມານີ້ ໜ້າຈະຕົກຢູ່. ບໍ່ໄດ້ເອົາຂາຕັ້ງກ້ອງມາ. ໄປ ເຂົ້າໄປນອນກັນເນາະ. ຈັກໜ່ອຍວ່າ ຈັກໜ່ອຍ FC ວ່າບໍ່ເຫັນຕອນກິນ ມາເຫັນຕອນຈ່າຍ. ກໍຊິໄດ້ກິນ ໃສ່. ບ່າວໂກ ປ້ອນໃຫ້ຜູ້ສາວແດ່ ບ່າວໂກ. ເຫັນບໍ່ບ່າວຕູນນີ້? ເຜັດອີ່. ເຜັດບໍ່? ຮ້ອນຢູ່. ຮ້ອນ. ບໍ່ເປົ່າ. ເອົາ ເອົາໄດ້ ເອົາໄດ້ ກິນໄດ້. ຖືວ່າກິນອັນນີ້ນີ້ແມ່ນ ຄັນໄດ້ແມ່ນເຊັກບິນແລ້ວ ແລ້ວກໍລົງໄປ ອອກຈາກຮ້ານແລ້ວ ຂຶ້ນມາອີກ ນັ້ນແມ່ນບິນໃໝ່ເລີຍບາດນີ້. ຄວາມໝາຍນະ ເຂົ້າໃຈບໍ່? ບໍ່. ສົມມຸດເຮົາເຊັກບິນຮຽບຮ້ອຍແລ້ວ ແລ້ວກໍເຮົາລົງຈາກຮ້ານ ແລ້ວກໍເຮົາຢາກກິນອີກ ຂຶ້ນມານະ ຂຶ້ນມາອີກ ແມ່ນເພິ່ນຈະໄລ່ບິນໃໝ່ເລີຍ. ແຕ່ຖ້າເຮົານັ່ງຢູ່ນີ້ ນັ່ງຢູ່ນີ້ແຫຼະ ກິນຕໍ່ເນື່ອງເລີຍ ເພິ່ນຈະໄລ່ແຕ່ບິນດຽວ. ແຊບ. ກະຜູ້ໃດໄດ້ມາທ່າແຕງ ແລ້ວກະຢາກກິນບຸບເຟ ກະຢ່າລືມມາຮ້ານວຽງຈັນ. ຊື່ຮ້ານວຽງຈັນນະບໍ່ໂກ? ໂດຍ. ຢ່າລືມ ວຽງຈັນ. ຢ່າລືມມາຮ້ານວຽງຈັນ. ຜູ້ໃດໄດ້ມາຮອດຕະຫຼາດ ແລ້ວກະມີວົງວຽນສາມແຍກ ກະລົງມາທາງສາລະວັນ ປະມານ 1 ກິໂລແມັດ ຕັ້ງແຕ່ສາມແຍກມາຮອດນີ້ ມັນຈະຢູ່ຂວາມື ຈະເຫັນເລີຍຊື່ຮ້ານ. ບ່າວໂກຮູ້ບໍ່? ນ້ອງບອງນີ້ເພິ່ນຖ້າ ຖ້າບ່າວໂກ ເພິ່ນວ່າຢາກເຂົ້າແຮງ ເພາະວ່າຖ້າບ່າວໂກມາຮັບ ອຳພອນ ຫວານໃຈ ເອີຍ ບໍ່ແມ່ນ ບໍ່ແມ່ນ ອຳພອນ ນ້ອງອຳພອນ. ເພິ່ນມາຮັບ. ຍິນດີ ບ່າວຕູນ. ກໍບໍ່ມີຫຍັງຫຼາຍພີ່ນ້ອງເອີຍ ສຳລັບຄລິບນີ້ກໍບໍ່ມີສາລະອີ່ຫຍັງ ບໍ່ມີເປັນຄວາມຮູ້ອີ່ຫຍັງ ເປັນບົດຮຽນ ມີແຕ່ພາມາເບິ່ງທີມງານເຮົາກິນເຂົ້າ ຫຼືວ່າກິນຊີ້ນດາດນີ້ແຫຼະພີ່ນ້ອງເອີຍ. ກະຊິເຊີນຊວນພໍ່ແມ່ພີ່ນ້ອງມາກິນນຳກັນ ກະມັນກະໄດ້ແຕ່ຄຳຊວນນັ້ນແຫຼະ ພໍ່ແມ່ພີ່ນ້ອງກະມາບໍ່ໄດ້. ສ່ວນຫຼາຍຈະໜັກຮ້າຍ ຢ້ານບໍ່ໄດ້ກິນ. ສ່ວນຫຼາຍກໍຈັກໜ່ອຍເພິ່ນຊິຮ້າຍ ແຮ່ງຢາກແຮ່ງຊວນນີ້ ເພິ່ນຊິວ່າ. ເອົາບໍ່ນ້ອງບອງ? ໂອ້ ຖືວ່າສອງສາວນີ້ກິນແຕ່ນ້ຳເປົ່າ. ເອົານ້ຳ. ນ້ຳບໍ່? ເປົ່າ. ເອົາ ໃສ່ຈອກ ຈອກຄຸນຢູ່ທີ່ໄຫນ? ເອົານ້ຳແຂງໄໝ? ເອົາ. ເອົາ ເອົາ. ຂອບຄຸນ. ໂອ້ ນີ້ຄຸນໄປຮຽນພາສາໄທມາຈາກໄຫນ? ຮະ? ຄຸນໄປຮຽນພາສາໄທມາຈາກໄຫນ? ຈາກຄົນໄທ. ໂອ້ ຈາກຄົນໄທ ຈາກ FC ພໍ່ແມ່ພີ່ນ້ອງ. ຂອບອົກຂອບໃຈເພິ່ນແໝ ເພິ່ນສອນເວົ້າຊຸມື້. ໂດຍ ຂອບຄຸນ ຂອບຄຸນຫຼາຍໆເດີ ທີ່ສອນພາສາໄທ. ພາສາອັນນັ້ນຕິ ມີແຕ່ບ່າວໂກແລ້ວຮູ້ໝົດພາສາໄທ ເພິ່ນ ບໍ່ຮູ້ນະ. ບໍ່ຮູ້ບໍ່? ບໍ່ຮູ້ນຳເລີຍ. ເຄີຍໄປໄທແລ້ວບໍ່ບ່າວໂກ? ບໍ່. ບ່າວຕູນກໍຢາກໄປຄັ້ງໜຶ່ງໃນຊີວິດ ຢາກໄປເທື່ອໜຶ່ງ ຈັກຄັ້ງໜຶ່ງ ເອົາສ່ຳໄປຮອດອຸບົນກໍພໍໃຈແລ້ວຊະ. ຢາກໄປຄືກັນ. ສ່ຳຮອດອຸບົນ ສ່ຳຮອດໜອງຄາຍ ສ່ຳຮອດອີ່ຫຍັງ ທາງສະຫວັນນະເຂດຫັ້ນ ມັນຫຍັງ ໄປເບິ່ງພຸ້ນ ນະຄອນພະນົມ ເອີຍ ມຸກດາຫານບໍ່? ນະຄອນພະນົມຢູ່ເບື້ອງໃດ? ຢູ່ກັບທ່າແຂກບໍ່? ເອີ ນະຄອນພະນົມທາງທ່າແຂກ ຈຳປາສັກນີ້ແມ່ນອຸບົນ ໜອງຄາຍນີ້ແມ່ນວຽງຈັນ ຈັງຫວັດເລີຍ ຈັງຫວັດເລີຍນີ້ແມ່ນໄຊຍະບູລີ. ແຕ່ວ່າທາງເຮົານີ້ກໍໄປທາງອຸບົນພຸ້ນແຫຼະ ຈັ່ງຮອດໄວ. ໂກ ຂອບອົກຂອບໃຈຜູ້ສາວຕັກໃຫ້ແມ້. ຂອບໃຈຫຼາຍ. ອີ່ມພີ່ນ້ອງ. ເອົາອີກບໍ່? ເອົາແຕ່ວ່າ ເອົາແຕ່ວ່າສອງນ້ອງດອກ. ພວກອ້າຍ ເອົາອີກບໍ່? ກໍເອົາສ່ຳພໍດີກິນ ບໍ່ຕ້ອງເອົາຫຼາຍ ເອົາເທື່ອລະໜ້ອຍ. ແຕ່ວ່າມື້ນີ້ນີ້ ແລ້ວແຕ່ນ້ອງສອງຄົນເພິ່ນເລີຍພີ່ນ້ອງເອີຍ. ບ່າວຕູນນີ້ອີ່ມແຮງແລ້ວພີ່ນ້ອງເອີຍ ມີແຕ່ນັ່ງເວົ້ານີ້ແຫຼະ ອີ່ມແຮງ. ແລ້ວກະກ່ອນອື່ນໝົດກໍຕ້ອງຂອບອົກຂອບໃຈທາງເຈົ້າຂອງຮ້ານ ເພິ່ນໃຫ້ຄວາມຮ່ວມມືພີ່ນ້ອງເອີຍ. ຄວາມຈິງນີ້ເພິ່ນເປີດອີ່ຫຍັງເກາະ ເພິ່ນເປີດເພງເນາະບ່າວໂກເນາະ. ຄວາມຈິງນີ້ ຄັນຮອດໂມງເພິ່ນເຮັດວຽກ ເພິ່ນເປີດຮ້ານ ເພິ່ນຈະເປີດເພງເພື່ອເຂົ້າກັບບັນຍາກາດໃນການກິນເຂົ້າ. ໃນການກິນເຂົ້າ ໃນການກິນດາດນະຊະ ແຂກຄົນເພິ່ນມາ. ດາດ ໂດຍ ແຕ່ວ່າທາງທີມງານເຮົາກໍຂໍນຳເພິ່ນວ່າເຮົາຢາກຖ່າຍຄລິບ ຄັນເປີດເພງມັນຊິເຂົ້ານຳຄລິບເຮົາ ແລະຢ້ານມັນຕິດລິຂະສິດ ພີ່ນ້ອງເອີຍ ກໍເລີຍຂໍນຳເພິ່ນ ເພິ່ນກໍໃຈດີ ເພິ່ນໃຫ້ການຮ່ວມມື. ໂອ້ ກິນແນວຫວານບາດນີ້ ກິນແນວຫວານ. ເອົ້າ ບ່າວຕູນກໍຢາກລອງແນວຫວານ. ເຫັນຢູ່ບໍ່? ເຫັນຢູ່. ແຊບ. ສົມບໍ່? ຫວານ ມັນ ມະມ່ວງ ກິນບໍ່? ກິນໜ້ອຍ. ມະມ່ວງຢືນໄດ້ບໍ່ນີ້? ມະມ່ວງຢືນໄດ້ບໍ່? ແມ່ນບໍ່ໂກ? ມະມ່ວງຢືນໄດ້ບໍ່? ເອົ້າ ແຕ່ຢູ່ບ້ານຂ້ອຍມີແຕ່ມະມ່ວງນັ່ງ ອັນນີ້ມະມ່ວງຢືນ. ສຽງດັງຟັງຊັດພີ່ນ້ອງເອີຍ ບໍ່ແມ່ນບໍ່? ໂອ້ຍເນາະ ຄິດວ່າເຕັ້ນນີ້. ຄິດວ່າສຽງໝໍ້ ເອົາໄມ້ມາແປະໃສ່ ບໍ່ແມ່ນສຽງໝໍ້. ໂອ້ຍ ຂໍອີ່ມແຮງ ຂໍນອນກິນກ່ອນພີ່ນ້ອງເອີຍ ນອນກ່ອນຈະຄາວ ອີ່ມແຮງແລ້ວນີ້ ນັ່ງບໍ່ໄດ້ແລ້ວນີ້ ມີແຕ່ນອນໄດ້ຢູ່. ແຕ່ວ່າຊ່ຳນີ້ນີ້ ຮ້ານເພິ່ນນີ້ແຂກຍັງບໍ່ທັນໄດ້ມາເນາະ ພຸ້ນແຫຼະ ປະມານແລງໆ ແລງ ປະມານແລງໆ 4-5 ໂມງ 6-7 ໂມງ ໂອ້ຍ ມາຕອນນັ້ນຄົນຫຼາຍເດ້ ຄົນຫຼາຍ ເຕັມ ເພາະວ່າຝົນຕົກ ຝົນຕົກເດ້ ເຂົາມາກິນເຕັມ. ເປັນດຳເລີຍ. ດຳຄືໃຜ? ດຳຄືບ່າວຕູນ. ດຳຄືບ່າວຕູນ ບໍ່ຖຽງຊະໜ້ອຍ ບໍ່ຖຽງ ດຳອີ່ຫຼີ. ຢາກຂາວບໍ່? ຢາກຂາວບໍ່? ບໍ່ ແນວນີ້ກໍໄດ້ລະ ໄດ້ບໍ່? ພໍໃຈກັບສິ່ງທີ່ຕົວເອງເປັນແຫຼະ. ບ່າວໂກນີ້ຂາວເດ້ ບ່າວໂກ. ດຳນັ້ນແຫຼະດີ ດຳດີ ສີບໍ່ຕົກ ເຂົາສີມັນ ຂາວອະ ບໍ່ເຫັນເລີຍ ເບິ່ງຫັ້ນ ເບິ່ງຫັ້ນ ບໍ່ເຫັນເລີຍ ບໍ່ເຫັນບ່າວຕູນເລີຍ ສ່ຳເງົາເລີຍ. ຂາວບໍ່? ອໍ ສ່ຳນີ້ກໍໄດ້ ສ່ຳນີ້ແຫຼະ ເຮົາ ຂາວຕິ ມັກຄົນຂາວບໍ່? ບໍ່ນ້ອງບອງ ມັກບໍ່ຄົນຂາວ? ແບບໃດກໍມັກ. ເອົາດີໆ. ມັນເລີ່ມບໍ່ແຊບແລ້ວພີ່ນ້ອງເອີຍ. ເລີ່ມອີ່ມ. ແມ່ນ ເພາະວ່າອີ່ມນະ ເລີ່ມບໍ່ແຊບແລ້ວ. ເປັນຊົງຜັກ. ບໍ່ເປັນຫຍັງ ທຳມະຊາດ ບໍ່ເປັນຫຍັງ ທຳມະຊາດ ທຳມະຊາດ. ໂອ້ ຈົນດຳເນາະ. ແມ່ນແຫຼະ ປ່ຽນໝໍ້ບໍ່? ບໍ່. ຕຳໝົດກ່ອນຈຶ່ງປ່ຽນ. ໝໍ້ນັ້ນນີ້ມີຂາຍຢູ່ໃສເນາະ ໝໍ້ນັ້ນນີ້? ຕະຫຼາດ. ມີຊະບໍ່? ມີ. ໝໍ້ຕົວໃດ? ບໍ່ມີ. ຕົວເທິງ. ບໍ່ອຶດ ບໍ່ອຶດ. ທັງຕົວລຸ່ມທັງຕົວເທິງເລີຍ. ໃນຮ້ານນີ້ບໍ່ອຶດ. ຕະຫຼາດ. ຢາກຊື້ໄປໄວ້ເດ້ເນາະ ເພາະຈຶ່ງບໍ່ເປືອງໄຟ ໃສ່ຖ່ານແລ້ວກໍນັ່ງກິນ. ຕອນມີນະ ບໍ່ແມ່ນວ່າກິນຕະຫຼອດ ຕອນມີ ຕອນນ້ອງພອນ ນ້ອງບອງໄປຢາມກໍກິນຊີ້ນດາດ ໂບໂກໄປຢາມກໍກິນຕຳໝາກຖົ່ວ. ອຳພອນຢາມ. ອັນນັ້ນແຫຼະ ພວກນ້ອງໄປຢາມນີ້ກິນຊີ້ນດາດ. ໄປນີ້ລົ້ມໄກ່ແລ້ວເນາະ. ບໍ່ ນີ້ ນ້ອງເປັດເນາະ. ສອງຄົນໄປນີ້ກໍຊິກິນຊີ້ນດາດ ສອງຄົນໄປຢາມ. ໄປເດ້. ໂບໂກໄປຢາມກິນຕຳໝາກຖົ່ວ. ຕ້ອນຮັບເປັນຢ່າງດີ. ມັນກໍສຸດແລ້ວສ່ຳນັ້ນ. ອາຫານພິເສດ ອາຫານບ້ານໆ. ນ້ອງບອງກັບນ້ອງພອນເຄີຍໄປລີເຈືອງແລ້ວບໍ່? ເຄີຍໄປບ້ານລີເຈືອງແລ້ວບໍ່? ບໍ່. ອໍ ນ້ອງພອນເດ້? ເຄີຍ. ເຫັນເຮືອນບ່າວໂກບໍ່? ຢູ່ຄ້າຍທະຫານຫັ້ນແຫຼະ ແມ່ນບໍ່ບ່າວໂກ? ຢູ່ລຸ່ມຄ້າຍທະຫານໜ້ອຍໜຶ່ງ. ໄປແຕ່ນີ້ກໍຢູ່ຊ້າຍມື ເຮືອນບ່າວໂກ. ຄັນໄປຍາມນີ້ຈະເຫັນຢູ່ໜອງປາ ແຕ່ວ່າໜອງປາຖ້ວມເຮືອນແລ້ວ. ເຮືອນເປັນໜອງປາແລ້ວ. ໂດຍ ມັນຈະມີເຮືອນທີ່ບ່າວໂກກຳລັງເຮັດ ເຮັດຈັກປີແລ້ວບ່າວໂກ? ປີທີ 6 ແລ້ວ. ໂອ້ ເຮືອນຫຼັງນັ້ນປີທີ 6 ແລ້ວບໍ່? ແຕ່ວ່າເຮັດເທື່ອລະໜ້ອຍ ເທື່ອລະໜ້ອຍ. ຫັ້ນກໍມັນບໍ່ທັນໄດ້ແລ້ວນະ. ກໍນັ້ນແຫຼະ ຍັງບໍ່ທັນໄດ້ແລ້ວ. ກໍມັນນະ ເຂົາກໍເຮັດຕອນເຂົາຜິດກັນ. ອໍ ຜິດກັນກັບຊ່າງ. ເອີ. ຊ່າງກັບຊ່າງຜິດກັນ. ຊ່າງກັບຊ່າງມັນມີສາມຄົນ ແບບພີ່ນ້ອງກັນເອງນີ້ແຫຼະ. ກັບພີ່ນ້ອງທັງແມ່ເພິ່ນນີ້ແຫຼະ. ຜິດກັນນະ ເຂົາບໍ່ເຮັດເລີຍບໍ່? ກັບພີ່ນ້ອງທາງແມ່ເພິ່ນນີ້ແຫຼະ ແມ່ເຂົາຈ້າງມາບັດນີ້ ແບບວ່າ ຄືລູກປ້າລູກລຸງຫັ້ນນະ. ໂອ້ ແບບນັ້ນ. ບັດນີ້ຫັ້ນ ໝໍຜູ້ທີ່ຮັບເງິນຕາມຫຼັງຄາຫັ້ນຜູ້ໜຶ່ງ ແລະຜູ້ເຮັດກໍຜູ້ໜຶ່ງ. ແລ້ວບັດນີ້ຫັ້ນ ຕັດຫຼັງຄາແລ້ວຫັ້ນ ແມ່ກໍຈະຈ່າຍເງິນເລີຍ ແຕ່ວ່າບໍ່ທັນໄດ້ອັນນັ້ນດອກ ບໍ່ທັນໄດ້ວ່າສຳເລັດດອກ. ບັດນີ້ຫັ້ນ ຫຼັງຄາມັນຮົ່ວ. ດຽວນີ້ຫຼັງຄາຮົ່ວ ຫຼັງຄາຮົ່ວແລ້ວບັດນີ້ຫັ້ນ ແຕ່ວ່າເງິນຫັ້ນແມ່ກໍໃຫ້ເບິດແລ້ວ ໃຫ້ເງິນເບິດແລ້ວ ບັດນີ້ຫັ້ນຊິໃຫ້ມາແປງຄືນອີກ ແຕ່ວ່າຊ່າງສາມຄົນນັ້ນຜິດກັນ ກໍເລີຍບໍ່ມາອີກຫັ້ນນະ. ກໍເລີຍແບບ ປັດຈຸບັນນີ້ບໍ່ມີໃຜເຮັດ. ຄັນມີເງິນຄືບໍ່ຈ້າງຕໍ່ ຄັນມີເງິນ ບໍ່ຈ້າງຕໍ່ຊ່າງອື່ນຫັ້ນນະ ຊ່າງແດງບໍ່ຈັ່ງຊີ້? ບໍ່ມີເງິນເນາະ. ປະມານທີ່ເຮັດມາແລ້ວນີ້ ທີ່ເຮັດທັງເບິດປະມານເບິດຈັກລ້ານລະ? ປະມານເລີຍ ປະມານເອົາ ກະວ່າຄ່າວໆ. ຢາກເຂົ້າຢູ່ 100 ເຂົ້າ 100 ແລ້ວເນາະ. ເຂົ້າຢູ່ປະມານ ແລະທີ່ຍັງ ທີ່ຍັງ ທີ່ຍັງປະມານຈັກຮ້ອຍ? ສ່ຳ ຕາມທີ່ຂ້ອຍຄິດນີ້ ປະມານສ່ຳ 100 ນີ້ແລ້ວ. 100 ແລ້ວເນາະ. ເຖິງ ເຖິງຊື້ ໂບກ ແລ້ວກະໃສ່ບານປະຕູ ແລ້ວກະເທພື້ນ ແລ້ວກະຕິດກະໂຫຼ ແລ້ວກະຈ້າງຊ່າງ. ຮະ ກັບຈ້າງຊ່າງ. ຖ້າບໍ່ແລ້ວ 100 ປາຍຫັ້ນກະມີແຕ່ວ່າທາງບ່າວໂກຊິຫາຕື່ມອີກ. ຫາກັບຢູທູບນີ້ຈັກຊິໄດ້ບໍ່? ຂາຍງົວບໍ່ໂກ? ງົວກໍບໍ່ມີແລ້ວ ມັນຊິຫຼາຍງົວ ຈະນອນວ່າແຕ່ງເມຍອີກ ບໍ່ດີບໍ່ມີງົວ. ນ້ອງພອນເອົາບໍ່ງົວ ເວລາສົມມຸດມີຄົນມາແຕ່ງ ເອົາບໍ່? ທາງບ້ານພວກນ້ອງເອົາບໍ່? ບໍ່ຮູ້. ຄັນເອົາສົມມຸດງົວໃຫຍ່ໆເທົ່າໃດ ປະມານຈັກນ່ອງ? ກໍບໍ່ຈັກ ເຮົາບໍ່ມີຜູ້ໃຫຍ່ເນາະ. ໂດຍ. ຜູ້ໃຫຍ່ກໍຮູ້ ແຕ່ວ່າເດັກນ້ອຍນີ້ບໍ່ຮູ້ດອກ. ນ້ອງບອງນະ ຄັນແຕ່ງກໍມີງົວບໍ່? ກໍມີ. ມີ. ມີໝົດ. ມີ. ບໍ່ແຕ່ໃຜມີໝົດນະ ເລື່ອງແຕ່ງ ເລື່ອງມີ ມີ ແຕ່ວ່າກໍຊິເອົາງົວເປັນບໍ່ ຫຼືວ່າງົວໃສ່ໃນງານຫັ້ນ ບາງຄົນກໍເອົາງົວໃສ່ໃນງານຫັ້ນແຫຼະ. ນີ້ກໍເອົາວ່າຊັ້ນ. ອີ່ມເດີ ບາດນີ້ອີ່ມ. ໜ້າຈະມີແຫຼະ. ອີ່ມແລ້ວບໍ່? ໂດຍ. ແກະ ເຂົາເກາະສົ່ງເດ້ ຈົນວ່າມັນຊິຂາດແລ້ວລະ. ຈັກໜ້ອຍເຂົາເກາະສົ່ງມັນຊິຫຼຸດ. ພີ່ນ້ອງເອີຍ ບ່າວນົງເອີຍ ຕົວກິນເຂົ້າຢູ່. ບ່າວນົງຈົນແກະເລີຍ. ແກະດຸມສົ່ງ ຄວາມທ້ອງລາວໃຫຍ່. ເອົາຄັບເຈ້. ເອີຍ ໂອ້ ນ້ອງພອນເອົາບໍ່ນ້ຳ? ມາ ຈອກນ້ຳກ່ອນ. ເອົາ ໂກ ໂອ້ ທາງນັ້ນກໍມີຢູ່. ຈັກໜ້ອຍທາງນີ້ຊິໃສ່ຕາຂຽວ. ຈັກໜ້ອຍເຈ້ ເຈ້ບອງຫາ. ອ້າຍ ເຕັມທີ່ມື້ນີ້. ແຊບສຸດໆເນາະ. ແຊບ. ກຸ້ງເນາະ ອຳ ແລ້ວບໍ່ໃຫ້ເກັບກາເຟນະ. ກາເຟໃດ? ຢູ່ເຮືອນນັ້ນແຫຼະ. ຍັງເດ້ ຍັງເດ້. ປັບ ນີ້ພີ່ນ້ອງເອີຍ. ອີ່ມ. ພາກັນອີ່ມແລ້ວນີ້. ອີ່ມແລ້ວ. ອີ່ມແລ້ວບໍ່? ອີ່ມແລ້ວ. ຊິໄປໃສຕໍ່ເຮົາ? ບໍ່ ຕອນນີ້ໃນຫົວພວກນ້ອງຢາກໄປທາງໃດ? ໜອງເປັດ. ຢາກໄປໜອງເປັດ. ໂດຍ. ນ້ອງພອນເດ້? ແລ້ວແຕ່. ແລ້ວແຕ່ເລີຍ. ໂດຍ ຢາກໄປໃສ. ໂອເຄ. ໄປໃສກໍໄປ. ໄປໜອງເປັດ. ມັນຊິບໍ່ມືດບໍ່ເມືອບ້ານນີ້? ບໍ່. ຢາກໄປໜອງເປັດນີ້ ຢາກໄປທ່ຽວເບິ່ງຫຍັງ? ຂີ່ເປັດບໍ່? ຢາກຂີ່ເປັດບໍ່? ຂີ່ບໍ່? ໄປເບິ່ງວິວທຳມະຊາດ. ບໍ່ໂກໄດ້ຖືໂດຣນມາບໍ່? ມັກວິວ ມັກວິວ ມັກທຳມະຊາດນີ້ແຫຼະ. ວິວສວຍ ວິວງາມ. ກິນໄດ້ ກິນໄດ້. ຄັນວ່າອີ່ມກໍພໍແລ້ວເດີ ບໍ່ເອົາແລ້ວເດີ. ຄັນບໍ່ທັນອີ່ມກໍຈັດອີກ. ເປີດຢູ່ບໍ່ສັນຍານ? ຫືມ ເປີດ. ບໍ່ໄປ ບໍ່ຂຶ້ນ. ບໍ່ຂຶ້ນບໍ່? ຖາມສັນຍານຢູ່ນີ້ບໍ່? ສັນຍານໄວຟາຍຢູ່ຮ້ານເພິ່ນເລີຍ. ຄ່ອຍໄຕ່ຂຶ້ນຢູ່. ແຂກຄົນພາກັນມາແລ້ວ. ສ່ວນຫຼາຍໃນຮ້ານນີ້ຜູ້ບ່າວຜູ້ສາວມາກິນເນາະ. ເຫັນບໍ່ນີ້? ຄືກັນ. ຜູ້ບ່າວຜູ້ສາວມາກິນ. ຫົວຫຍັງ? ເວົ້າຜູ້ບ່າວຜູ້ສາວແລ້ວຫົວສອງຄົນ. ແມ່ນນະ ເຮົາຜູ້ເຖົ້າ. ອໍ ລືມ ແມ່ນບໍ່ໂກ? ເຮົາເຖົ້າແລ້ວ. ເຖົ້າແຕ່ອາຍຸຫັ້ນແຫຼະ. ແຕ່ວ່າຄັນພວກນ້ອງເອົາຜູ້ເຖົ້ານີ້ຄຸ້ມເດ້. ຜູ້ເຖົ້ານີ້ມັນໄປໄວ. ປາເນາະ ກິນໃຫ້ເບິດເດີ ກິນໃຫ້ເບິດເດີນີ້ເດີ ຈັກໜ້ອຍ. ໜຶ່ງ ສອງ ສາມ ແນ່ ສີ່ ໂອ້ ບໍ່ທຳມະດາພີ່ນ້ອງ. ສົມກັບການລໍຄອຍແຕ່ເຊົ້າ ແຕ່ເຊົ້າຕູ່ພຸ້ນລະ. ເມື່ອຄືນນີ້ນອນບໍ່ຫຼັບຈັກ. ນ້ອງໆເພິ່ນແຕ່ງຕົວຖ້າຈົນເຂົາແປງອອກເບິດ ລິບສະຕິກກໍອອກເບິດ. ບໍ່ກົວ ຊົນນະບົດ ສປປ ຈີນ. ໂອເຄ ພໍ່ແມ່ພີ່ນ້ອງເນາະ ກະຈັ່ງໃດເຮົາຍັງຊິກິນຕໍ່ບໍ່? ຄັນບໍ່ລະໃຫ້ເຊັກບິນເລີຍ. ໂອເຄ ມີແຕ່ໃຫ້ເພິ່ນເຊັກບິນເລີຍພີ່ນ້ອງເນາະ. ນີ້ຊິໄປຫາທາງອັນນັ້ນເລີຍ ໃຫ້ເພິ່ນເຊັກບິນ. ສະບາຍດີ. ໂດຍ ເຊັກບິນແດ່ເດີ. ໂດຍ ໂດຍ ໂດຍ. ເອົາ ກິນໃຫ້ເບິດເດີ ກິນໃຫ້ເບິດເດີ. ຈັກໜ່ອຍເພິ່ນຊິ ບໍ່ວ່າເຫຼືອສ່ຳນີ້ເພິ່ນປັບໃໝ່ບໍ່? ປັບ ປັບບໍ່? ຕ້ອງກິນເບິດເລີຍ. ຂີດເທົ່າໃດເພິ່ນຊິປັບ? ເພິ່ນປັບເປັນຂີດ. ທັງໝໍ້ເລີຍ. ຕ້ອງເລຍເລີຍໝໍ້ນີ້. ເອີ ຄັນຫາຍໃສ່ຖົງໄດ້ນີ້ກໍຊິດີເນາະ. ຕັກໃສ່ຖົງ ໃສ່ຖົງກໍພໍ ຕັກໃສ່ຖົງກໍຊິດີຢູ່ພີ່ນ້ອງເອີຍ. ນີ້ ໂອ້ ບິນມາແລ້ວ. ບໍ່ໂກ ຊິໄປເຂົ້າຫ້ອງນ້ຳກ່ອນເດີ. ໄປເຂົ້າຫ້ອງນ້ຳກ່ອນ ໄປ ຊິເຂົ້າຫ້ອງນ້ຳກ່ອນ. ໂດຍ ນອນກໍຊິນອນຖ້າຢູ່ນີ້ ຊິນອນຖ້າເລີຍ. ໂດຍ ຄັນຊັ້ນມີແຕ່ ຄັນວ່າພວກອ້າຍບໍ່ມາຮັບກໍຊິໂທຫາຕຳຫຼວດ. ໂອ້ ໂທຫາຕຳຫຼວດ. ເຂົ້າ ກໍມີແຕ່ວ່າພວກອ້າຍກໍຊິໃຫ້ພວກນ້ອງນີ້ລ້າງຖ້ວຍ ລ້າງຖ້ວຍຊ່ວຍເພິ່ນ. ໃຫ້ ມັນບໍ່ກຸ້ມດອກລ້າງຖ້ວຍເຂົາກິນ. ໂອ້ຍ ລ້າງຖ້ວຍມື້ແລງ ມື້ອື່ນ ມື້ ເອີ ເຂົ້າຫ້ອງນ້ຳ ຂ້ອຍຊິນັ່ງຖ້າຢູ່ນີ້. ຊິເຂົ້າຫ້ອງນ້ຳກ່ອນ. ເອົາ ເບິ່ງເທົ່າໃດ. ນັ່ງຖ້າພວກອ້າຍມາເດ້ 419,000. ໃສ່ ໂອ້ 419,000 ປະມານ 700 ແມ່ນບໍ່ ບໍ່ໂກ? ປະມານ 700 ກວ່າບາດ. ຊິຮອດພັນເດີ ທີມງານນີ້ກິນຊິຮອດພັນ ປະມານ 700 ກວ່າບາດ ພີ່ນ້ອງເອີຍນີ້ 419,000. ໂອເຄ ມີແຕ່ບ່າວຕູນກໍຊິໄປຈ່າຍກ່ອນ ແລ້ວກໍມີຫຍັງກໍກິນໃຫ້ເບິດກ່ອນເດີ ແລ້ວຈຶ່ງຊິໄດ້ກັບ. ຊິໄດ້ໄປຈ່າຍເພິ່ນກ່ອນ ພີ່ນ້ອງເອີຍ ໄປ. ຢ່າຕູນເນາະ ຢ່າຕູນເນາະ. ໂອ້ຍ ສະບາຍດີເດີ. ສະບາຍດີ. 419,000 ເນາະ. 419,000. ຢູ່ນີ້ ໜຶ່ງ ສອງ ສາມ ສີ່ ໂອເຄ. ກໍເອົາໃບນ້ອຍໃຫ້ເດີ ມີເງິນທອນ. ໃບນ້ອຍເນາະ. ແມ່ນ. ຈັກຊິມີຈັກບໍ່ໃບນ້ອຍ. ໃບ 20,000 ກໍໄດ້. 419,000 ໜ້າຈະມີຢູ່ 19 ເນາະ. ແມ່ນ 19,000. ໂອເຄ ຈ້າ ຂອບໃຈ. ໂດຍ ຂອບໃຈຫຼາຍໆ ແຊບຫຼາຍ ມື້ໜ້າມາໃໝ່. ເຈົ້າ ຂອບໃຈ. ໂດຍ ໂອເຄ ພໍ່ແມ່ພີ່ນ້ອງເນາະ ຜູ້ໃດຢາກມາກິນກະຮ້ານວຽງຈັນ ຕັ້ງຢູ່ທ່າແຕງ ພີ່ນ້ອງເອີຍ. ຜູ້ໃດທີ່ຢູ່ໃກ້ຊິດ ໃກ້ຄຽງວ່າຊັ້ນຊະ ເຂດເທດສະບານເມືອງທ່າແຕງ ກະມາກິນຢູ່ນີ້. ເພິ່ນເປີດຕະຫຼອດ 24 ຊົ່ວໂມງ ເອີຍ ບໍ່ແມ່ນ ເພິ່ນເປີດທຸກມື້. ເພິ່ນເລີ່ມເປີດຕັ້ງແຕ່ຕອນເຊົ້າປະມານ 11 ໂມງ ຫາ 10 ໂມງກາງຄືນ. ໄປ ພີ່ນ້ອງເອີຍ ຢຸດ. ໂອເຄ ເດີນທາງເລີຍບໍ່? ໄປ ພີ່ນ້ອງເອີຍ ເດີນທາງກັບໄປ. ນີ້ ເບິດແລ້ວ ພີ່ນ້ອງ ທັງບໍ່ເຫຼືອເລີຍ. ເອົາ ນັ່ງກ່ອນ ແນມກ້ອງກ່ອນ ຖ່າຍຮູບກ່ອນແປັບໜຶ່ງ. ໂດຍ ໂອເຄ ໄປ ນີ້ເຈ້ ໂອເຄ ໄປ. ເຄ ພີ່ນ້ອງເອີຍ ໄປເດີນທາງ ອີ່ມແລ້ວ ໃຈເດີ ເດີ ຂອບໃຈເດີ ໂດຍ ໂດຍ ນີ້ລ້າງມືກ່ອນເພິ່ນວ່າ ນີ້ ມືກ່ອນ ກິນແລ້ວ ໂອເຄ ໄປກ່ອນຊັ້ນ ໄປຖ້າຢູ່ລົດເດີ. ໄປພີ່ນ້ອງ ໂອ້ ພໍດີຊິມືດຊິຄ່ຳແລ້ວ ສ່ຳນີ້ອາກາດພໍດີງາມຢູ່ໜອງເປັດ. ບ່າວໂກ້ບໍ່ໄດ້ເອົາໂດຣນມາພີ່ນ້ອງເອີຍ ເພາະວ່າ ຄິດວ່າບໍ່ແມ່ນວ່າຊິໄດ້ໄປ ໂດຍ ຄິດວ່າກິນຊີ້ນດາດອີກຫຍັງກະ ນີ້ ບໍ່ມີງົບແດ່ ຄັນວ່າມີງົບຫັ້ນ ຊິພາເພິ່ນໄປທາງນັ້ນແຫຼະ. ໂອເຄ ແຕ່ວ່າເດີນທາງຕໍ່ພີ່ນ້ອງເອີຍ ດ້ວຍລົດຈັກສອງລໍ້ ດ້ວຍລົດສອງລໍ້ ລົດສອງລໍ້ສ້າງຝັນເພິ່ນວ່າ ນີ້ ລົດສອງລໍ້ ລົດສອງລໍ້ສ້າງຝັນເພິ່ນວ່າ. ໂອ້ຍ ພໍ່ແມ່ພີ່ນ້ອງເນາະ ກະສຳລັບຄລິບນີ້ບໍ່ມີຫຍັງຫຼາຍພີ່ນ້ອງ ມີແຕ່ວ່າພານ້ອງພານຸ່ງມາກິນເຂົ້າກິນນ້ຳ ກໍຄືກິນຊີ້ນດາດພີ່ນ້ອງເອີຍ. ກໍຄືຈຸດປະສົງຂອງຜູ້ໃຫຍ່ເພິ່ນພີ່ນ້ອງ ເພິ່ນຝາກເງິນມາໃຫ້ທາງບ່າວຕູນ ຈຳນວນ 1,500 ບາດພີ່ນ້ອງເອີຍ ເງິນກີບກໍປະມານຢູ່ຈັກແສນ 900,000 ປາຍ 900,000 ໂດຍ ແມ່ນໆ 900,000 900,000 ພີ່ນ້ອງເອີຍ ກໍ 900,000 ກີບພີ່ນ້ອງເອີຍ. ແຕ່ວ່າກິນມື້ນີ້ກໍ 400,000 ປາຍແລ້ວ ກໍຍັງເຫຼືອ 500,000 ໄປຕໍ່ຢູ່ເທິງ ຖ້າຍັງເຫຼືອສ່ຳໃດໄປໃຫ້ບ່າວນົງ ໃຫ້ເພິ່ນເນາະ ໄດ້ຊື້ອັນນັ້ນໃຫ້ເພິ່ນຕິ. ໂດຍ ຈັກໜ້ອຍກ່ອນ ເບິ່ງຕົວຈິງ ຄັນວ່າເພິ່ນບໍ່ທັນເມືອ. ໂດຍ ຄັນທັນ ໂອເຄເນາະ ກະຂອບອົກຂອບໃຈຫຼາຍໆ ພີ່ນ້ອງເອີຍ ທີ່ຜູ້ໃດຕິດຕາມຮັບຊົມຕັ້ງແຕ່ຕົ້ນຈົນຈົບຄລິບ ກະຂອບອົກຂອບໃຈຫຼາຍໆ ແລ້ວກະຢ່າລືມຕິດຕາມຄລິບຕໍ່ໄປ ພໍ່ແມ່ພີ່ນ້ອງເອີຍ ບໍ່ວ່າທາງບ່າວໂກ້ ຫຼືບ່າວຕູນໄດ້ອັບເດດ ກໍຢ່າລືມເຂົ້າໄປເບິ່ງເລີຍ. ແມ່ນ ຍັງຊິພານ້ອງໆເພິ່ນໄປ ຍັງບໍ່ທັນໄດ້ກັບບ້ານເທື່ອ ຍັງຊິໄປໜອງເປັດ ກໍຢ່າລືມເບິ່ງວ່າໜອງເປັດເປັນແບບໃດ. ໄປທ່າແຕງຟາມ. ແມ່ນ ທາງບ່າວຕຽງເພິ່ນເຄີຍຖ່າຍແລ້ວ ແລ້ວກະມື້ນີ້ບ່າວໂກ້ ບ່າວຕູນຊິໄດ້ໄປຖ່າຍ ບາງເທື່ອກໍຊິໄດ້ອັບເດດພ້ອມກັນ ບາງເທື່ອກໍໃຫ້ບ່າວໂກ້ອັບເດດ ແລ້ວກໍມາຕໍ່ກັນວ່າຊັ້ນຊະເນາະ. ໂດຍ ບ່າວໂກ້ແລ້ວກໍບ່າວຕູນຕໍ່ ແບບນັ້ນພີ່ນ້ອງເນາະ ເປັນໝູນເປັນໝູນເອົາພີ່ນ້ອງ. ໂອເຄ ພໍ້ກັນໃໝ່ພີ່ນ້ອງເອີຍ ໄປແລ້ວ ບາຍບາຍ.